ສະບາຍດີເດີ ຕອນນີ້ເຮົາກະຢູ່ທາງໜ້າ ດ້ານໜ້າຂອງໂຮງແຮມລາຊະວົງເລີຍ. ມື້ນີ້ວ່າຊິພາກັນໄປລອງເບິ່ງດິ່ມຊຳຢູ່ໃນໂຮງແຮມລາຊະວົງນີ້ ວ່າຊິເປັນແນວໃດ. ຫຼາຍໆຄົນກະບອກວ່າເຂົາເຈົ້າມີດິ່ມຊຳຢູ່ນີ້ ອາຫານແຊບເດີວ່າຊັ້ນ, ກະຢາກໄປລອງໆເບິ່ງລະວ່າເປັນແນວໃດ ແລ້ວຊິບອກພີ່ໆນ້ອງໆວ່າແຊບຫຼືບໍ່ເດີ. ໂຮງແຮມລາຊະວົງນີ້ກະຖືວ່າໃຫຍ່ ແລ້ວກະຄືວ່າງາມ. ຫວ່າງກີ້ນີ້ຂີ່ລົດໄປທາງຫຼັງຫັ້ນ ກະຖືວ່າເຂົາເຈົ້າຍັງບໍ່ທັນແລ້ວ 100% ເທື່ອ, ແຕ່ຫາກເປີດບໍລິການແລ້ວ ເປັນອາຫານຈີນ. ຫວ່າງ 4 ເດືອນຫຼັງເຮົາກະເຄີຍມາຢູ່ ມາກິນຮອດພອດບຸບເຟຢູ່ນີ້, ແຕ່ຮອດພອດບຸບເຟຢູ່ນີ້ກະຄືວ່າແຊບຢູ່, ກະມີຫຼາຍໆແນວໃຫ້ເລືອກ. ແຕ່ຊຸດນີ້ເຮົາຊິໄດ້ມາລອງເບິ່ງວ່າດິ່ມຊຳເປັນແນວໃດ. ຕອນນີ້ຢູ່ຊັ້ນທີ 1 ດິ່ມຊຳຢູ່ຊັ້ນທີ 2. ໂອ້ ນີ້ກະໂມງເປີດເພິ່ນເນາະ. ຕອນນີ້ເຮົາກະມາຮອດຊັ້ນທີ 2 ລະ. ອັນນີ້ກະລາຍການຂອງເພິ່ນ ຕອນເຊົ້າ 11 ໂມງເຄິ່ງຫາ 14 ໂມງ ແລ້ວກະຫຼັງຈາກນັ້ນກະ 17 ໂມງ 30 ຫາ 21. ອັນນີ້ກະເຄົາເຕີກິນດິ່ມຊຳ ຊັ້ນທີ 2 ເດີ ນີ້ເດີ ຂອງໂຮງແຮມລາຊະວົງ. ເຂົ້າມາເຮົາຕ້ອງໄດ້ອໍເດີເອົາ ດິ່ມຊຳ. ເຮົາຊິເລືອກເອົາວ່າແນວໃດເຮົາມັກ ແລ້ວກະເຂົາເຈົ້າເອົາມາສົ່ງ. ແຕ່ວ່າສະຖານທີ່ນີ້ຮູ້ວ່າງາມຫຼາຍ, ຈັດເປັນລະບົບລະບຽບດີຢູ່. ດິ່ມຊຳຮ້ານນີ້ມັນຊິມາເປັນອັນນ່າ ເມນູແບບນີ້ເນາະ, ກະຊິໄດ້ ເຮົາຊິອັນນ່າ ສັ່ງເອົາ ສັ່ງເອົາແລ້ວກະຊິມາຕາມຫຼັງ ແລ້ວກະຕິດ ເຂົາເຈົ້າກະຕິດລາຄາພ້ອມ. ຄືວ່າເປັດ ສົມມຸດວ່າເປັດກະລາຄາ 13 ໂດລາ ເປັນເງິນໂດລາ. ແຕ່ລະຢ່າງເປັນເງິນໂດລາໝົດ ຂາຍເປັນເງິນໂດລາເດີ. ອັນນີ້ເປັນເມນູ ແລ້ວເຮົາກະຊິເອົາແບບໃດ ເຂົາເຈົ້າກະມີ ມີຫຍັງນັ້ນນະ ຊູໄມກະມີ ລາຄາ 4-5 ໂດລາກະມີ. ອັນນີ້ເປັນເມນູ ເມນູ ເຂົາເຈົ້າຊິບໍ່ມີລໍຢູ່ມາແບບຫຼາຍໆບ່ອນ ແຕ່ວ່າເຮົາຕ້ອງສັ່ງເອົາ ສັ່ງແລ້ວກະພະນັກງານເອົາມາໃຫ້. ເຮົາສັ່ງໄວ້ ເຮົາຊິເອົາໂຕໃດກະເອົາໄປ ເອົາໂຕມັນແຊບຫັ້ນແຫຼະ. ໂອ້ ຢູຈີນາ ຢູຈີນາເອົາໂຕມັນແຊບເດີ ຢູຈີນາເດີ. ຕອນນີ້ໃຫ້ເມຍເປັນຜູ້ເລືອກຊະ. No, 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 this one. Sesame ball. Okay. Ooh, let's get this one first. How about orange juice? Orange juice? It's a tea. Orange juice ບໍ່? Lemon tea. ຕອນນີ້ກະອາຫານກະມາລຽບຮ້ອຍລະ ຂຶ້ນໃນໂຕະລຽບຮ້ອຍ ແລ້ວກະເຮົາໄດ້ອໍເດີ ກະມີຫຍັງ ມີອັນ sesame ball sesame ball ແລ້ວກະຂະໜົມມີຫຍັງນີ້ນະ? Egg tart. Egg tart ແລ້ວກະມີອັນນີ້ຊູໄມບໍ່? ຊູໄມ ໂຕນັ້ນແມ່ນເຄື່ອງໃນງົວບໍ່? ແລ້ວກະມີຕີນໄກ່ ແລ້ວກະມີ ອັນນີ້ມີຫຍັງນີ້ນະ? ໝູຫຍັງເຂົາຮ້ອງ? ກະດູກຂ້າງໝູ ກະດູກຂ້າງໝູ. ຂະໜົມ ຂະໜົມຫຍັງໂຕນັ້ນ? ອັນນີ້ fried dumpling. ກະຖືວ່າລອງມັນກ່ອນເນາະ ລອງວ່າຊິແຊບສ່ຳໃດ. ເປັນຕາແຊບຢູ່ ແຊບຢູ່ຫວາ? ຄືອັນນີ້ກະ ອັນນີ້ 5 ດອນ ໂຕນີ້ 5 ດອນ ອັນນີ້ກະ 5 ດອນ 5 ດອນ. ລາຄານີ້ ໄລ່ເປັນເງິນໂດລາບໍ່? ເຂົາເຈົ້າໄລ່ເປັນເງິນໂດລາ ລາຄາ 5 ດອນ ເປັນເງິນກີບກໍໄດ້. ໄດ້ ຈ່າຍເງິນກີບກໍໄດ້. ຕົວນີ້ 4 ດອນ ຕົວນັ້ນຫວາ? ອັນນີ້ກໍ 4 ດອນ ມີແຕ່ພວກອັນນີ້ ພວກນີ້ມັນແລ້ວ ແລ້ວກໍລວມເບິ່ງວ່າຊິເປັນຕົກເປັນລາຄາເທົ່າໃດ. ລອງກິນ ມີນ້ຳຊາ ຊູໄມເບິ່ງ ວ່າຊິລົດຊາດເປັນແນວໃດ. ຕ້ອງມັນ Yummy. ຊີອິ້ວໃສ່ນັ້ນ It's yummy. ໃສ່ແລ້ວປຸງແລ້ວຈ້ຳ. How is it? Thumb up. ໜຶ່ງມາລອງອັນນີ້ເນາະ ຊູໄມ. ເປັນແຊບບໍ່? ແຊບ. ລອງມັນຄືຕີນໄກ່. ແຊບ. I'm gonna eat it all big. Oh, wow. Big bite. Good. ແຊບ ແຊບ. 5 ດອນ ກໍຖືວ່າບໍ່ແພງເນາະ 5 ດອນ. Sesame ball. Yeah, sesame ball. Yeah. Okay. Good. Take it off. It's rolling. ໂອ້ຍ. ລົດຊາດເປັນແນວໃດ? ແຊບ. ແຊບຢູ່ບໍ່? Let me try ຕົວນີ້ເບິ່ງ. ນີ້ມັນ ເຈົ້າໃສ່ອັນ ມີຫຍັງແດງໆ ໃນໄຂ່ປາຫວາ ເປັນຫຍັງ? ເຂົາເຈົ້າເອີ້ນວ່າອີ່ຫຍັງເກາະ fish roll ນະ ທີ່ວ່າເຂົາເຈົ້າໃສ່ອັນນັ້ນ ຊູຊິຫັ້ນນະ. Do they got sushi too? They don't have sushi. It's not Japanese food. It's just Chinese food. Mommy, coming from here. Okay, yeah. It's okay. Yeah, use your hand. Look. ເປັນແນວໃດຕີນໄກ່? ອ່ອນດີ. ປາໂທ້ ເປື່ອຍດີຂະໜາດ. ເຂົາເຈົ້າໃສ່ອັນ ກະດູກນ້ອຍຫຍັງ ກະດູກຫຍັງນ້ອຍເບິດ. ໃສ່ຖົ່ວດິນນຳ ໜຶ້ງນຳ. ອັນນີ້ເຄື່ອງໃນງົວບໍ່? ລອງເບິ່ງ ນີ້ເຄື່ອງໃນງົວ. Mama, they know what I eat. Good. Chewy. They know what I eating? This is I got a beer. Good, it's coming, okay? Video is on. Want to eat siu mai? Siu mai? No. No, you don't like it? Your phone, okay. Mommy clean your hand. Give me your hand. You done eating? Play your game. Play your game, huh? ຕອນນີ້ກໍຮຽບຮ້ອຍແລ້ວ ໃບບິນກໍມາແລ້ວ. ອາຫານກໍຖືວ່າແຊບ. ເບິ່ງດູໃບບິນເປັນລາຄາເທົ່າໃດ? ເບິ່ງດູ ເງິນດອນ 38 ດອນ. ກໍເລີຍເປັນ 38 ດອນບັດນີ້. ຄັນເງິນກີບ ເງິນກີບເຂົາເຈົ້າຢາກໄລ່ສູງໜ້ອຍໜຶ່ງ. ເຣດສູງບໍ່? ເອີ ເຂົາເຈົ້າໄລ່ເຣດສູງ. 855,000. ຄັນເຮົາມີເງິນໂດລາ ຈ່າຍເງິນໂດລາດີກວ່າ. ທັງໝົດນີ້ 38 ໂດລາ ກໍຖືວ່າຄຸ້ມຄ່າບໍ່ເນາະ? ກໍຖືວ່າແຊບຢູ່ ອາຫານແຊບ. ເພາະວ່າມັນເປັນອາຫານໂຮງແຮມເດ້. ເປັນອາຫານໂຮງແຮມ ລາຄາສູງ. ອັນນີ້ເຂົາຮ້ອງວ່າດິມຊຳແບບສັ່ງເອົາ. ເຮົາອໍເດີເອົາ. ອໍເດີເອົາ ກໍ ມີຕີນໄກ່ ແລ້ວກໍມີຊູໄມ ມີອັນນ່າ ໝູ ມີຫຍັງແດ່ ມີອັນ ມີ egg tart ມີອັນ sesame ball ມີອັນ ຫຍັງເກາະ ດູກຄາງ ດູກຄາງ chicken feet chicken feet ຊູໄມ ຊູໄມເນາະ ແລ້ວກໍຂອງຫວານເຮົາອີກເດ້ ຂະໜົມມີຫຍັງແດ່ກໍຢ່າແລ້ວເນາະ ກໍລວມແລ້ວ 38 ໂດລາ ກໍຖືວ່າ ໜຶ່ງ ສອງ ສາມ ສີ່ ຫ້າ ປະມານຫົກຢ່າງ ກໍຖືວ່າ ຫົກເຈັດຢ່າງ ກໍຖືວ່າຜ່ານ ໂຮງແຮມນີ້ ແຕ່ວ່າກໍລອງມາຊີມເບິ່ງ ຖ້າຫາກວ່າໃຜໄດ້ມາທາງນີ້ ຫຼືວ່າມາແວ່ໂຮງແຮມແຖວນີ້ ກໍຢາກລອງໆ ກໍມາລອງ ແຕ່ວ່າກໍຖືວ່າແຊບຢູ່ ພໍກິນຢູ່. ບັດນີ້ຫຼັງຈາກນີ້ແລ້ວ ເຮົາຊິໄປໃສ? ໄປອັນ ໄປເບິ່ງວິວ ຂຶ້ນໄປວິວຢູ່ເທິງດາດຟ້າ ຢູ່ skyscraper ທີ່ຜ່ານມາເຮົາກໍເຄີຍໄປເທື່ອໜຶ່ງ ຢູ່ເທິງໆ ກໍ ແຕ່ວ່າຫາກເປັນກາງຄືນ. ບັດນີ້ເຮົາຊິໄປຕອນມື້ເວັນ ເບິ່ງວ່າເປັນແນວໃດ. ເຮົາຊິໄລ່ເປັນເງິນກີບເປັນ 800,000 855,000 855,000. ຕອນນີ້ກໍຂຶ້ນມາເຖິງຊັ້ນດາດຟ້າແລ້ວເນາະ ກໍຍັງມີອີກຊັ້ນໜຶ່ງຢູ່ບ່ອນເທິງ. ຂຶ້ນມາທີ່ສູງສຸດແລ້ວກໍມີບ່ອນນັ່ງຫຼິ້ນ. ອັນນີ້ຊິໝູນກ້ອງເບິ່ງອ້ອມໆ ຕົວເມືອງເລີຍ 360 ອົງສາໃຫ້ເບິ່ງ. ກໍໃນປະເທດລາວກໍຖືວ່າໂຕນີ້ເປັນອາຄານທີ່ວ່າສູງສຸດກວ່າໝູ່ໃນລາວເຮົາດຽວນີ້ ວ່າຊັ້ນເຖາະ. ທີນີ້ກໍໄປໃກ້ຫຼາຍກໍຮູ້ສຶກວ່າດຽມຕີນ ເພາະວ່າຕົວເອງກໍບໍ່ມັກຄວາມສູງປານໃດເດ້. ໃນປະເທດລາວກໍວ່າເມືອງວຽງຈັນເປັນຕິດລະດັບ. ອັນນີ້ຖະໜົນທີ່ວ່າເຫັນຢູ່ຫັ້ນກໍເປັນຖະໜົນໄກສອນ ຫຼືວ່າໂພນເຄັງ ແຕ່ກີ້ທີ່ເຄີຍຮ້ອງກັນ. ລົງໄປທາງນັ້ນແຫຼະ ພຸ້ນລະເດີ ໄປອັນ ອອກໄປທາງດອນນູນພຸ້ນລະ ໄປຊື່ໆເລີຍ. ແລ້ວຂຶ້ນທາງຫຼັງກໍຖືວ່າອອກໄປທາງອັນນ່າ ປະຕູໄຊ ກໍອອກນ້ຳຂອງພຸ້ນລະ. ທາງໃຕ້ເບິ່ງຄືວ່າວິວມັນງາມ ເພາະວ່າມັນບໍ່ໄດ້ຕອບແສງຕາເວັນ ເພາະວ່າເຮົາຊິໄດ້ພາບແຈ້ງດີ. ຄັນຕອນແລງກໍເປັນໄຟແສງສີງາມກວ່ານີ້ ຢູ່ເທິງໆນີ້ກໍໄດ້. ແຕ່ວ່າຕອນນີ້ເຮົາມາກິນເຂົ້າທ່ຽງ ແລ້ວກໍເລີຍຂຶ້ນມາຖ່າຍພາບໃຫ້ພີ່ໆນ້ອງໆເບິ່ງວ່າຕອນສວຍເປັນແນວໃດ. 4 ເດືອນຜ່ານມາເຮົາກໍເຄີຍມາ ເພາະວ່າມາກິນ hot pot buffet ຢູ່ນີ້. ແຕ່ເທື່ອນີ້ມາກິນອັນດິມຊຳຂອງຈີນ ກະອາຫານກະຄືວ່າຜ່ານ. ເຂົາເຈົ້າເອົາເປັນເງິນໂດລາກໍໄດ້ ຫຼືເປັນເງິນກີບກໍໄດ້. ແຖວນັ້ນແມ່ນແຖວເຂດບຶງທ່າຫຼວງ ແຖວເຫັນຕຶກບຶງທ່າຫຼວງ. ແຖວນັ້ນແມ່ນແຖວໂຮງແຮມອາມາຣີ ແຖວນັ້ນລະເນາະ ອາມາຣີ ອັນນັ້ນກໍ ເທິງດາດຟ້າໂຕນີ້ເຮົາສາມາດຂຶ້ນໄດ້ທຸກຍາມ ແຕ່ວ່າເຮົາຂຶ້ນມາເຖິງຊັ້ນທີ 36 ແລ້ວກໍຍ່າງຂຶ້ນມາຕາມຂັ້ນໄດໄດ້. ແຕ່ວ່າຮ້ານອາຫານເທິງນີ້ເຂົາຈະເປີດ 6 ໂມງ 6 ໂມງແລງ. ອັນນີ້ຈາກຊັ້ນທີ 36 ຫຼຽວລົງໄປທາງລຸ່ມ ກໍຖືວ່າວິວງາມທີ່ສຸດ. ຂຶ້ນມາທາງເທິງນີ້ກໍເຮົາເຫັນໄດ້ທົ່ວຕົວເມືອງວຽງຈັນເລີຍ. ກະປະມານນີ້ແຫຼະເນາະ ວິດີໂອນີ້ກໍໄດ້ ເຮົາມາກະມາກິນດິມຊຳ ມາກິນອາຫານທ່ຽງ ແລ້ວຫຼັງຈາກນັ້ນເຮົາກະຂຶ້ນມາຖ່າຍວິດີໂອໃຫ້ພີ່ນ້ອງເບິ່ງວ່າທາງເທິງ skyscraper ຫຼືວ່າບ່ອນດາດຟ້ານີ້ມັນງາມສ່ຳໃດຍາມມື້ເວັນ. ກະຖືວ່າພາບເຫັນຊັດເຈນດີ ມື້ເວັນກໍໄດ້. ແຕ່ວ່າຄັນມາກາງຄືນມັນຊິເປັນໄຟແສງສີ ສຸດແລ້ວແຕ່ວ່າຜູ້ທີ່ວ່າມັກ ມາໄດ້ທຸກຍາມເດີ. ສຳລັບອາຫານກໍຖືວ່າຜ່ານ. ເອົາ ກໍມີເທົ່ານັ້ນເນາະ. ຂອບໃຈເດີທີ່ວ່າພີ່ນ້ອງ ຫຼືວ່າໝູ່ຄູ່ມາຮັບຊົມວິດີໂອນີ້.